ສະບາຍດີທ່ານຜູ້ຊົມທີ່ເຄົາລົບ, ລາຍການຊີວິດຕິດພັນສັງຄົມຍັງຢູ່ແຂວງອຸດົມໄຊ. ມື້ນີ້ພາທ່ານມາອີກໜຶ່ງຫົວໜ່ວຍທຸລະກິດທີ່ວ່າສາມາດຮອງຮັບນັກທ່ອງທ່ຽວທີ່ເຂົ້າມາທ່ຽວແຂວງອຸດົມໄຊ. ການທ່ອງທ່ຽວນີ້ ຫົວໃຈຂອງການທ່ອງທ່ຽວ ນອກຈາກສະຖານທີ່ທ່ອງທ່ຽວແລ້ວ ທ່ານຜູ້ຊົມກໍຍັງມີຈຸດບໍລິການ ຫຼືວ່າຫົວໜ່ວຍບໍລິການທາງດ້ານອາຫານ, ເຮືອນພັກ, ໂຮງແຮມຕ່າງໆ. ມື້ນີ້ຈະພາທ່ານມາຮູ້ຈັກກັບຮ້ານອາຫານເຮືອນຄຳ ຢູ່ທີ່ເມືອງໄຊ ແຂວງອຸດົມໄຊ ຢູ່ໃນຕົວເມືອງເລີຍທ່ານຜູ້ຊົມ. ທຳມະຊາດກໍງາມ, ອາຫານການກິນກໍແຊບ, ການບໍລິການດີເນາະ, ເຊິ່ງອະພິນຍາເຄີຍໄດ້ມາສຳຜັດຫຼາຍປີແລ້ວ. ແຕ່ວ່າຈົນຮອດມື້ນີ້ ຄວາມເປັນເອກະລັກທາງດ້ານອາຫານ ຫຼືວ່າການບໍລິການຕ່າງໆ ກໍຍັງເປັນເອກະລັກຂອງຕົນເອງຢູ່ເນາະ ເລື່ອງການບໍລິການ. ເຮົາມາຮູ້ຈັກກັບເຈົ້າຂອງກິດຈະການ ຫຼືວ່າເຈົ້າຂອງຮ້ານອາຫານເຮືອນຄຳນຳກັນວ່າ ເພິ່ນມີບໍລິການຫຍັງແດ່, ຕ້ອນຮັບນັກທ່ອງທ່ຽວຈັ່ງໃດນະ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ຢາກໃຫ້ແນະນຳຕົວເອງກັບທ່ານຜູ້ຊົມຈັກໜ້ອຍໜຶ່ງເຈົ້າ. ເຈົ້າ ສະບາຍດີ. ນ້ອງຊື່ນາງມາລີ. ເຈົ້າ ເຈົ້າ ອາຍຸ 30 ປີ. ເຈົ້າ ເປັນຜູ້ຈັດການຢູ່ຮ້ານອາຫານເຮືອນຄຳ. ເຈົ້າ ເຈົ້າ ຢາກໃຫ້ທ່ານເວົ້າເຖິງຮ້ານອາຫານເຮືອນຄຳເຮົາ ສ້າງຕັ້ງມາດົນປານໃດແລ້ວ ເພື່ອຄວາມເຊື່ອໝັ້ນຂອງທ່ານຜູ້ຊົມ. ອໍ ໂດຍ ໄດ້ສ້າງຮ້ານອາຫານມານີ້ກໍແມ່ນ 5-6 ປີແລ້ວເຈົ້າ. 6 ປີແລ້ວ. ໂດຍ ເນາະ ແມ່ນແຫຼະ. ການບໍລິການເປັນຈັ່ງໃດ ໃນໄລຍະ 6 ປີທີ່ເລີ່ມສ້າງຕັ້ງຂຶ້ນມາ ສັງຄົມໃຫ້ການຍອມຮັບຈັ່ງໃດເຈົ້າ? ອໍ ໂຕນີ້ກໍຖືວ່າສັງຄົມກໍຖືວ່າໃຫ້ຍອມຮັບວ່າດີເນາະ ເພາະວ່າມີແຂກແບບທັງພາຍໃນ ແລະ ຕ່າງປະເທດເຂົ້າມາໃຊ້ບໍລິການຫຼາຍ. ເຈົ້າ ໂຕນີ້ ໂດຍ. ເຈົ້າ ແຂກທີ່ມາໃຊ້ບໍລິການຂອງເຮົານີ້ ເອົາ ເວົ້າເລື່ອງສະຖານທີ່ຊະກ່ອນເນາະ. ເຈົ້າ ຮ້ານອາຫານເຮືອນຄຳນີ້ ໄກຈາກຕົວເມືອງບໍ່ ຫຼືວ່າຢູ່ໃນຕົວເມືອງ ທຳມະຊາດ ຫຼືວ່າສະຖານທີ່ເປັນແນວໃດ ແນະນຳກັບທ່ານຜູ້ຊົມຕື່ມເຈົ້າ. ອໍ ຢູ່ໃນຕົວເມືອງເລີຍເຈົ້າ. ອັນໂຕນີ້ຖືວ່າຢູ່ໃນຕົວເມືອງເລີຍ. ເຈົ້າ ໂດຍ. ລາວເວົ້າສັ້ນ ເວົ້າຍາວໆໂລດ ເວົ້າຍາວໆ. ຮ້ານອາຫານເຮົາກໍແບບສາມາດເຫັນຕົວເມືອງໄດ້ດີ ຫຍັງຕ່າງໆ ພັກຜ່ອນ. ຂອງພວກເຮົາມີຮ້ານອາຫານ ມີທິວທັດອ້ອມ ມີ ອໍ ໂຄສະນາຮ້ານຕົວເອງ. ໂດຍ ສະຖານທີ່ເຮົານີ້ກໍຢູ່ໃນຕົວເມືອງເນາະ ຕັ້ງຢູ່ບ້ານດອນແກ້ວ. ໂດຍ ເຈົ້າ ແລ້ວກໍມີ ສາມາດຊົມວິວຕົວເມືອງໄດ້ບໍ່? ໂດຍ ໂດຍ ໄດ້ ໄດ້ ສາມາດຊົມວິວຕົວເມືອງໄດ້ ແລ້ວກໍມີສະຖານທີ່ ມີສະລອຍນ້ຳ ແບບເວລາທີ່ພໍ່ແມ່ເພິ່ນພາລູກພາຫຼານມາລອຍນ້ຳ ກໍມີສະຖານທີ່ ມີຕູບຫຍັງທີ່ຮອງຮັບເນາະ. ມີໂຕະ ມີອັນຕູບທາງເທິງ ມີເປັນສະລອຍນ້ຳຂອງບ່ອນຫຼິ້ນຂອງເດັກນ້ອຍ. ເຈົ້າ ແລ້ວກໍຫຼັກໆຈະແມ່ນຫ້ອງ ເຮົາຈະມີຫ້ອງຮັບແຂກ ພິເສດ ພິເສດ ໂດຍ ແມ່ນແຫຼະ ຈັດພາເຂົ້າແບບຫ້ອງລະຫ້ອງການເພິ່ນ ແຂກທ່ອງທ່ຽວເພິ່ນມາ. ໄລຍະຜ່ານມານີ້ ການຕ້ອນຮັບແຂກທີ່ເຂົ້າມາຮ້ານອາຫານເຮົານີ້ ເປັນແຂກທົວໃຫຍ່ໆບໍ່ ຫຼືວ່າແຂກທົ່ວໄປ ຫຼືວ່າແຂກຂອງລັດຖະບານຫຍັງຕ່າງໆ ເຈົ້າ ໂດຍ ປະເພດໃດຫຼາຍກວ່າໝູ່? ໂດຍ ແມ່ນແຫຼະ ແຂກທົວກໍມີເຈົ້າ. ເຈົ້າ ສ່ວນຫຼາຍກໍແມ່ນແຂກລັດຖະບານເຮົາ ຫ້ອງການ ເພິ່ນມາຈັດພາເຂົ້າ. ເຈົ້າ ຫ້ອງໜຶ່ງເຮົາກໍຮອງຮັບໄດ້ 80 ເຖິງ 90 ທ່ານ. ໂອ້ ໂດຍ ສະຖານທີ່ກວ້າງຂວາງປານໃດ? ສວນອາຫານເຮົາທັງໝົດນີ້ກວ້າງບໍ່? ກວ້າງເຈົ້າ ກວ້າງ ເພາະວ່າຄືຫ້ອງ VIP ເຮົານີ້ກໍມີສອງຫ້ອງເນາະ. ເຈົ້າ ຫ້ອງໜຶ່ງກໍສາມາດຮັບແຂກໄດ້ຫຼາຍທ່ານ. ເຈົ້າ ແລ້ວກໍຈະມີໂຊນນອກສະຖານທີ່ເຮົາ ນອກ ບໍ່ແມ່ນຫ້ອງ VIP ເນາະ. ໂຕນັ້ນຫັ້ນຈັດໄດ້ເຖິງ 100 ເຖິງ 200 ທ່ານ. ສາມາດມານັ່ງກິນອາຫານ ດື່ມເຄື່ອງດື່ມໄປນຳ ຊົມທຳມະຊາດໄປນຳ ພັກຜ່ອນ ແບບນີ້ບໍ່ ສະໄຕຂອງຮ້ານເຮົາ? ເຈົ້າ ແມ່ນແລ້ວ. ແຂກໄລຍະຜ່ານມາ 1 ປີຜ່ານມາ ເອົາ ບໍ່ທັນເວົ້າ 6 ປີ ໄລຍະປີ 2024 ນີ້ແມ່ນປີທ່ອງທ່ຽວລາວ ແຂກທີ່ເຂົ້າມາໃຊ້ບໍລິການເຮົາເພີ່ມຂຶ້ນບໍ່ ຫຼືວ່າແນວໃດ? ໂດຍ ປີນີ້ອັນຖືວ່າເພີ່ມຂຶ້ນຫຼາຍເລີຍເຈົ້າ. ເຈົ້າ ໂດຍ ແຂກສ່ວນຫຼາຍຈະເປັນແນວໃດ? ແຂກສ່ວນຫຼາຍເພິ່ນກໍຈະເປັນແບບ ສ່ວນຫຼາຍແມ່ນຈັດພາເຂົ້າ. ອໍ ໂດຍ ຈັດພາເຂົ້າ ຫຼືວ່າຄັນເປັນວັນເສົາວັນອາທິດກໍຈະມີເພິ່ນພາລູກພາຫຼານເພິ່ນມາອາບນ້ຳ ແລ້ວກໍນັ່ງຕາມຕູບອີ່ຫຍັງໄປ ຊົມວິວ ເພາະວ່ານັ່ງຢູ່ເທິງຫັ້ນຈະເຫັນວິວທາງ ເຈົ້າ ອຸດົມໄຊເຮົາທົ່ວເລີຍ. ເຈົ້າ ໂດຍ ແຂກຈາກຕ່າງປະເທດເດ ມີບໍ່? ແຂກຕ່າງປະເທດກໍມີ. ປະເທດໃດຫຼາຍກວ່າໝູ່? ປະມານ ສ່ວນຫຼາຍແມ່ນປະເທດໄທກັບຈີນ. ໂອ້ ໂດຍ ທີ່ເພິ່ນເຂົ້າມາ. ໂດຍ ແຂກທາງຢູໂຣບເຮົາພໍມີຢູ່ບໍ່? ອັນໃດເຈົ້າ? ແຂກທາງຢູໂຣບເຮົາມີບໍ່? ແຂກທາງຢູໂຣບນີ້ຖືວ່າກໍມີຢູ່ ແຕ່ວ່າຫາກບໍ່ຫຼາຍປານໃດ. ສ່ວນຫຼາຍເນັ້ນແມ່ນໄທກັບຈີນເພິ່ນເຂົ້າມາ. ເປັນຫຼັກເລີຍ. ໂດຍ ເປັນຫຼັກເລີຍ. ຫຼາຍປານໃດ? ກະວ່າປະມານມື້ໜຶ່ງ ສະເລ່ຍມື້ທີ່ຫຼາຍສຸດຢູ່ຮ້ານເຮົາ. ມື້ທີ່ຫຼາຍເນາະ ກໍຈະມີປະມານ ຫ້າເຖິງຫົກພາເຂົ້ານີ້ໄດ້. ໂອ້ ໂດຍ ຫ້າຫົກພາເຂົ້າ ສະເພາະຫ້ອງ VIP. ເຈົ້າ ເຈົ້າ ສຳລັບຫ້ອງ VIP. ແຂກພາຍໃນເດ ສັງເກດເບິ່ງແລ້ວ ເຂົາເຈົ້າມາແລ້ວ ຫຼັກໆ ເຂົາເຈົ້າມານີ້ ເຂົາເຈົ້າມາທ່ຽວໃສຢູ່ແຂວງອຸດົມໄຊ ແລ້ວເຂົາເຈົ້າຈັ່ງມາແວ່ກິນເຂົ້າຢູ່ນີ້? ອໍ ສ່ວນຫຼາຍທີ່ເພິ່ນມາແຕ່ຕ່າງແຂວງ ເພິ່ນກໍຊິມາ ສ່ວນຫຼາຍເພິ່ນຈະນຳທາງລົດໄຟເນາະ ຂີ່ລົດໄຟລົງມາ ເພິ່ນກໍຊິກິນເຂົ້າຢູ່ນີ້ ກິນເຂົ້າຢູ່ນີ້ ເພິ່ນກໍຊິໄປ ຄືວັດພະເຈົ້າສິງຄຳບໍ ຫຼືວ່າຊິໄປນອນນຳກາດຍໍລະປາ ປະມານນີ້. ໂອ້ ແຕ່ວ່າຈັ່ງໃດກໍກັບມາກິນເຂົ້າຢູ່ນີ້ ຂາປະຈຳ. ໂດຍ ແມ່ນແຫຼະ ສ່ວນຫຼາຍກິນເຂົ້າຢູ່ນີ້ແລ້ວເພິ່ນກໍໄປ. ໂອ້ ບາງເທື່ອກໍເພິ່ນອອກມາຈາກນ້ຳກາດ ເພິ່ນກໍມາແວ່ກິນເຂົ້າຢູ່ນີ້ ແລ້ວກໍຂຶ້ນລົດໄຟກໍມີ. ເຈົ້າ. ຄຳຖາມໃດອີກ? ເລື່ອງການແນະນຳອາຫານ. ດຽວສຸດທ້າຍກ່ອນ ຍັງມີອີກຄຳຖາມໜຶ່ງຢູ່ໃນນັ້ນ ສົ່ງໄວ້ ອ້າຍລືມລະ ມີຫຍັງອີກກ່ອນ ເບິ່ງໃຫ້ແດ່. ແນະນຳອາຫານ ເອົາສຸດທ້າຍ. ມາ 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 ເອົາປຶ້ມໃໝ່ໃຫ້ເລີຍກໍໄດ້ ຈົດແລ້ວ. ມັນນັບມື້ລືມນະ ຊຸມື້ນີ້ ທີ່ຈິງຕົວເອງຈົດໄວ້ແລ້ວກໍລືມວ່າປຶ້ມຢູ່ໃສ. ນ້ອງຫາປຶ້ມອ້າຍອອກ. ວະ ວ່າແລ້ວ ເອົາ ສົ່ງຄຳຖາມມັນມາ. ຢູ່ໃສລະບຸນີ້ ຈົດໄວ້. ໃຫ້ເວົ້າຕື່ມແດ່ວ່າ ເຮົາສາມາດຮອງຮັບແຂກໄດ້ຫຼາຍ ແລ້ວກໍພະນັກງານ ແລະ ຢາກສົ່ງເສີມການທ່ອງທ່ຽວ. ໂອເຄ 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 ສົ່ງເສີມການທ່ອງທ່ຽວ. ສົ່ງເສີມການທ່ອງທ່ຽວ ແລ້ວກໍ ອາຫານສະອາດ ສຸຂະອະນາໄມ. ເຊີນຊວນແຂກ ໂອເຄ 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 ເຂົ້າມາບໍລິການຮ້ານໃຫ້ຫຼາຍຂຶ້ນຕະຫຼາດ. ອັນພໍ່ຄົວແມ່ຄົວເຮົາກໍຢູ່ໃນຊຸດທີ່ຮັບປະກັນອາຫານທີ່ປອດໄພເນາະ ຕົວນັ້ນມັນສຳຄັນເດ້ ເລື່ອງຊິກິນໃສ່ປາກ. ໂອເຄເດີ. ທ່ານຄິດວ່າຮ້ານອາຫານຂອງເຮົານີ້ຮອງຮັບແຂກໄດ້ທັງໝົດເນາະ ກະຫຼາຍຢູ່ເນາະ ຮອງຮັບແຂກທັງໝົດ ທີ່ວ່າລົງຈາກລົດໄຟມາ ຫຼືວ່າມາທົ່ວສາລະທິດເນາະ ທີ່ມາທ່ຽວແຂວງອຸດົມໄຊເຮົານີ້ ມີຄວາມຮູ້ສຶກຈັ່ງໃດທີ່ວ່າຕົນເອງໄດ້ເປັນສ່ວນໜຶ່ງໃນການຊຸກຍູ້ວຽກງານການທ່ອງທ່ຽວເຮົານີ້ເຈົ້າ? ມັນເຮັດໃຫ້ທຸລະກິດເຮົາດີຂຶ້ນແນວໃດ ທີ່ວ່າເປີດປີທ່ອງທ່ຽວລາວນີ້ນະເຈົ້າ? ໂດຍ ກໍຖືວ່າ ເວົ້າໄປໂລດ. ກໍຖືວ່າດີເນາະ ທີ່ ເຈົ້າ ແບບວ່ານັກທ່ອງທ່ຽວເພິ່ນມາ ເພິ່ນກໍຕ້ອງມາກິນເຂົ້າຢູ່ຮ້ານເຮົາ ເພາະວ່າຮ້ານເຮົາກໍສາມາດຮອງຮັບໄດ້ແຂກຫຼາຍທ່ານ. ເຈົ້າ ເຈົ້າ. ໂດຍ ແລ້ວກໍຍັງມີ ກຳລັງສ້າງທີ່ຫ້ອງປະຊຸມ ໂດຍຮອງຮັບໄດ້ປະມານ 200 ເຖິງ 250 ທ່ານ. ເຊິ່ງປັດຈຸບັນກຳລັງສ້າງໃໝ່ ເພີ່ມ. ໂດຍ ກຳລັງສ້າງໃໝ່ເພີ່ມຂຶ້ນເນາະ ແລ້ວກໍມີປະຊຸມ ແລ້ວກໍມີປະຊຸມ ຫຼັງຈາກປະຊຸມແລ້ວກໍສາມາດກິນເຂົ້າໄດ້ປະມານ 20 ເຖິງ 25 ພາເຂົ້າໄດ້. ເຈົ້າ ເຈົ້າ ອັນນັ້ນກໍເປັນອີກສ່ວນໜຶ່ງທີ່ຈະຊ່ວຍສົ່ງເສີມວຽກງານການທ່ອງທ່ຽວເນາະ. ເຈົ້າ. ກໍຄືວ່າແຫຼະ ເຮົາໄປໃສກໍຕ້ອງມີບ່ອນຢູ່ບ່ອນກິນເນາະ ອັນນີ້ເປັນໝາກຫົວໃຈຫຼັກຂອງການທ່ອງທ່ຽວແມ່ນບໍ່? ໂດຍ ໂດຍ. ຢູ່ຮ້ານເຮົານີ້ ອາຫານທີ່ຮອງຮັບຜູ້ທີ່ເຂົ້າມາໃຊ້ບໍລິການ ຫຼືວ່າມາກິນເຂົ້າກິນນ້ຳຢູ່ນີ້ ມີຫຍັງແດ່ ແນະນຳກັບທ່ານຜູ້ຊົມແດ່? ອໍ ຄືເມນູທາງເຮົານີ້ກໍມີຫຼາຍເມນູເລີຍ. ເຈົ້າ ເຈົ້າ. ໂດຍ ມີຫຼາຍເມນູ ອັນນີ້ກໍຈະເປັນອັນ ແນະນຳກັບທ່ານຜູ້ຊົມເລີຍ. ໂດຍ ອັນນີ້ແມ່ນຫຍັງນີ້ ເປັນຕາແຊບແທ້ ໝາກນັດ ອັນນັ້ນ. ໂຕນີ້ແມ່ນເຂົ້າອົບໝາກນັດເຈົ້າ. ໂອ້ ເຂົ້າອົບໝາກນັດ. ໂດຍ ໄດ້ຍິນແຕ່ຊື່ທ່ານຜູ້ຊົມ ມື້ນີ້ຊິໄດ້ລອງຊິມແລ້ວແມ່ນບໍ່ນີ້? ໂອ້ ໂດຍ ຄັກໆໆ ເຂົ້າອົບໝາກນັດ. ໂດຍ ຫາກໍເຫັນສີເຫຼືອງງາມເລີຍ. ອັນນີ້ກໍຈະເປັນຕົ້ມແຊບດູກອ່ອນ. ອໍ ເປັນອັນໃດທີ່ເປັນເມນູຫຼັກຂອງຮ້ານເຮົາ ຫຼືວ່າທັງໝົດເລີຍ? ກໍສ່ວນຫຼາຍກໍເປັນທັງໝົດເລີຍເນາະ ເພິ່ນມາກິນນະ ມີຫຼາກຫຼາຍເມນູ. ເຈົ້າ ມີເປັນ 100 ປາຍເມນູ. ໂອ້ 100 ກວ່າເມນູເລີຍ. ເຈົ້າ ແມ່ນແຫຼະ. ອັນນີ້ຈະເປັນ ໝູກອບ ໝູກອບຜັດເຜັດເກືອ. ໂອ້ ໂດຍ ນ້ຳປາບໍ່ມີ ສະແດງວ່າມີແຕ່ເກືອ. ໝູກອບຜັດເຜັດເກືອ. ເຈົ້າ ອັນນີ້ຈະເປັນໝູແດດດຽວຊົງເຄື່ອງ. ເຈົ້າ. ໂດຍ ອັນນີ້ໝູກອບທອດນ້ຳປາ. ເມນູຫຼັກໆ ທ່ານຜູ້ຊົມຢູ່ເຮືອນກໍຊິໄດ້ກິນແຕ່ໝູກອບທອດນ້ຳປາ ແຕ່ວ່າໝູກອບອີ່ຫຍັງເກາະນີ້? ຜັດເຜັດເກືອ. ຜັດເຜັດເກືອ ຊິບໍ່ຄ່ອຍໄດ້ເຮັດກິນ. ເຈົ້າ ອັນນີ້ເປັນຍຳສາລີໝູຍໍ. ໂອ້ ມີແຕ່ເມນູຄັກໆເລີຍ. ນີ້ ອັນນີ້ປາເຄິງ. ປາເຄິງເລີຍ. ເຈົ້າ ແມ່ນ. ຄືທຳອິດ ອັນເຫັນທຳອິດວ່າແມ່ນປານິນເດ້ ບໍ່ແມ່ນ ປາເຄິງ. ປາເຄິງ ປາເຄິງຜັດຜົງກະຫຼີ່. ໂດຍ ອັນນີ້ຄືເມນູຫຼັກໆຂອງຮ້ານເຮົາ. ອັນນີ້ແມ່ນເມນູ ໂດຍ ສຳລັບຮ້ານອາຫານ. ແຕ່ກໍມີຫຼາຍຫຼາກເມນູ ມີທັງອາຫານພື້ນບ້ານ ອາຫານຈີນ ຢູໂຣບ. ອາຫານລາວ ໄທ ເຮົາເຮັດໄດ້ໝົດ. ອາຫານຢູໂຣບກໍມີຢູ່ນີ້. ອາຫານຢູໂຣບກໍມີເຈົ້າ. ສະດວກສະບາຍ. ທ່ານຜູ້ຊົມຢາກກິນອາຫານປະເພດໃດ ພຽງແຕ່ທ່ານມາທ່ຽວອຸດົມໄຊ ແລ້ວກໍມາແວ່ກິນເຂົ້າກິນນ້ຳກ່ອນ ຈັ່ງໄປທ່ຽວ ເພາະວ່າຊຸມື້ກໍສະດວກສະບາຍເດ້ ຂີ່ລົດໄຟມາກິນເຂົ້າສວຍຢູ່ພີ້ ຕອນແລງເມືອວຽງຈັນກໍໄດ້ແມ່ນບໍ່? ໂດຍ ໃຊ່. ເອົາ ຢາກໃຫ້ຝາກກັບທ່ານຜູ້ຊົມແດ່ ວ່າເຊີນຊວນທ່ານຜູ້ຊົມທີ່ເຂົ້າມາແຂວງອຸດົມໄຊ ແລ້ວກໍມາທ່ຽວຈັ່ງໃດ ມາຈັ່ງໃດແດ່ ລົງລົດໄຟມາ ຈະຕິດຕໍ່ຈັ່ງໃດເຈົ້າ? ເຊີນ. ອໍ ໂດຍ ກໍຝາກທ່ານຜູ້ຊົມທຸກທ່ານເນາະ ເຈົ້າ ທີ່ມາທ່ຽວອຸດົມໄຊ ກໍຢາກໃຫ້ມາແວະຊີມອາຫານຂອງຮ້ານອາຫານເຮືອນຄຳຂອງພວກເຮົາ ເຈົ້າ ເພາະວ່າມັນຈະມີຫຼາກຫຼາຍເມນູຕາມໃຈລູກຄ້າເລີຍ. ກໍເວລາມາກໍງ່າຍໆ ຖ້າສົມມຸດວ່າແຂກຕ່າງແຂວງມາ ນັ່ງລົດໄຟລົງມາເນາະ ນັ່ງລົດໄຟລົງມາກໍຂີ່ລົດເຂົ້າມາຮ້ານເຮົາປະມານ 10 ນາທີກໍຮອດ. ໂດຍ 10 ນາທີກໍຮອດ ເພາະວ່າຮ້ານເຮົາຢູ່ໃນຕົວເມືອງ ຫຼືວ່າເຮົາຈະມີສອງສາຂາ ມີຮ້ານອາຫານເຮືອນຄຳ ແລ້ວກໍຈະມີຮ້ານເຂົ້າປຽກປາ. ຮ້ານເຂົ້າປຽກປາຈະຢູ່ສີ່ແຍກໄຟແດງໜອງແມງດາ. ໂອ້ ທາງໄປເດີ່ນຍົນເລີຍເຈົ້າ. ໂອ້ ເຈົ້າ ບ່ອນນັ້ນກໍຊິມໍ່ກວ່າ ມໍ່ສະຖານີລົດໄຟຂຶ້ນຕື່ມ. ໂດຍ ເຈົ້າ ແຕ່ວ່າໂຕນັ້ນຈະເປັນພວກ ມີພວກເຝີເນາະ ກາເຟ ອາຫານເຊົ້າ ແລ້ວກໍເປັນເຂົ້າລາດໜ້າ. ໂດຍ ແຕ່ວ່າໂຕຮ້ານອາຫານເຮືອນຄຳຢູ່ບ້ານດອນແກ້ວເຮົານີ້ຈະຫຼັກໆແມ່ນອາຫານ ເນັ້ນອາຫານ. ຄົບວົງຈອນເລີຍ. ໂດຍ ຄົບວົງຈອນເລີຍ ບໍ່ວ່າລາວ ໄທ ຢູໂຣບ ແມ່ນຫຍັງມີໝົດ. ແລ້ວກໍຖ້າວ່າມາເປັນໝູ່ຄະນະ ມາຫຼາຍທ່ານກໍສະດວກ ກໍໜ້າຈະມາຮ້ານອາຫານເຮືອນຄຳດີກວ່າ. ໂດຍ ເພາະວ່າສະຖານທີ່ກໍກວ້າງຂວາງ ນອກຈາກຈະນັ່ງກິນອາຫານແລ້ວ ກໍຍັງໄດ້ຊົມທຳມະຊາດຕົວເມືອງອຸດົມໄຊໄປນຳເນາະ. ໂດຍ ບ່ອນຈອດລົດສະຖານທີ່ກໍກວ້າງ. ເຈົ້າ ເຊິ່ງອະພິນຍາກໍເຄີຍມາຫຼາຍເທື່ອເນາະ ສະຖານທີ່ຈອດລົດ ໂອ້ຍ ສ່ຳຊິຈອດ ສະດວກສະບາຍເລີຍ. ມີຫຍັງເພີ່ມເຕີມໃຫ້ກັບທ່ານຜູ້ຊົມໄດ້ຮູ້? ຊ່ອງທາງການຕິດຕໍ່ ມີເພຈທາງເຟສບຸກບໍ່ເຈົ້າ? ເຈົ້າ ມີເຈົ້າ ເຮົາຈະມີເພຈເຮືອນຄຳ. ໂດຍ ພິມເຂົ້າໄປວ່າເຮືອນຄຳເລີຍ ເຈົ້າ ມີເພຈເນາະ ແລ້ວເຮົາຈະຂຶ້ນໜ້າຈໍໃຫ້ຕື່ມ. ໂດຍ ຫຼືວ່າຈະໂທຈອງອາຫານກ່ອນກໍໄດ້. ໂຕນີ້ສຳຄັນ. ໂດຍ ຈອງອາຫານກ່ອນກໍໄດ້ ເບີໂທ ຕາມຂຶ້ນໜ້າຈໍ ໂດຍ ອະພິນຍາຈະຂຶ້ນໜ້າຈໍໃຫ້ເນາະ ສັ່ງຈອງກ່ອນ ໂດຍ ວ່າ ເພາະວ່າຄັນມາໂລດ ສັ່ງໂລດ ກໍຊິນານໄດ້ກິນແດ່. ໂດຍ ແມ່ນແຫຼະ. ສັ່ງໄວ້ເລີຍ ໂທສັ່ງໄວ້ເລີຍເຈົ້າ. ມີຫຍັງຕື່ມອີກບໍ່ ຢາກຈະເວົ້າຕື່ມ ທີ່ຈະໂປຣໂມດຮ້ານເຮົາ? ມີຫຍັງພິເສດຂອງຮ້ານເຮົາ ຄືເວົ້າໄດ້ເລີຍເຕັມທີ່. ເວົ້າໂລດ. ອັນໃດ? ເຮັດແລ້ວເດ້ ເວົ້າແລ້ວເດ້ເມື່ອກີ້. ໂດຍ ມີຫຍັງຕື່ມອີກຢາກເວົ້າ? ເພື່ອແບບ ເພື່ອຈະໃຫ້ສະດວກສະບາຍເນາະ ທາງຖະໜົນຫົນທາງກໍກຳລັງສ້າງເຮັດເປັນທາງຢາງຂຶ້ນມາ. ເຈົ້າ ໂດຍ ກຳລັງປູຢາງ ໂດຍ ເພື່ອແບບວ່າມາປະຊຸມມາກິນເຂົ້າ ເພື່ອແບບວ່າສະດວກສະບາຍໃຫ້ທຸກທ່ານທີ່ເຂົ້າມາຮ້ານອາຫານເຮົາເນາະ. ເວົ້າແນວນີ້ ເຊີນຊວນທຸກໆທ່ານເດີ ຮ້ານອາຫານຂອງພວກເຮົານີ້ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະມາຫຼິ້ນມາທ່ຽວ ມາກິນເຂົ້າກິນນ້ຳ ແລະ ຈັ່ງໄປເລາະຫຼິ້ນເລາະທ່ຽວ ກໍເຊີນມາຮ້ານອາຫານເຮືອນຄຳຂອງພວກເຮົາກ່ອນ ໃຫ້ເວົ້າແນວນີ້ນະ ລອງເບິ່ງກ້ອງ ເບິ່ງກ້ອງ ເອົາໄມລາວຊິຕັດເອົາ. ໂດຍ ເບິ່ງກ້ອງ. ໂດຍ. ເອົາ ຖ້າວ່າທ່ານໃດທີ່ມາທ່ຽວອຸດົມໄຊກໍເຊີນເດີ. ໂດຍ ຖ້າວ່າທ່ານໃດທີ່ມາທ່ຽວອຸດົມໄຊກໍເຊີນເດີ ມາແວະກິນເຂົ້າຢູ່ຮ້ານອາຫານເຮືອນຄຳຂອງພວກເຮົາໄດ້. ໂດຍ ມີບ່ອນສະຖານທີ່ຫຼິ້ນຂອງເດັກນ້ອຍ ຫຼືວ່າຈະເປັນຕູບຊົມວິວ ຫຼືວ່າຈະເປັນຫ້ອງ VIP ສາມາດກິນເຂົ້າໄດ້ຫຼາຍທ່ານ ຮອງຮັບໄດ້ຫຼາຍທ່ານ. ເຈົ້າ ໂອເຄ ໄດ້ລະ. ອີກໜຶ່ງຄຳຖາມ ເວົ້າເລື່ອງທາງລົດໄຟເນາະ ຢາກໃຫ້ທ່ານເວົ້າເຖິງວ່າໄລຍະທີ່ມີລົດໄຟລາວຈີນເນາະ ໃນເມື່ອກ່ອນບໍ່ມີ. ໂດຍ ຫຼັງຈາກທີ່ມີລົດໄຟເຂົ້າມາປະເທດເຮົາແລ້ວ ໂດຍສະເພາະແຂວງອຸດົມໄຊນີ້ກໍເປັນທາງຜ່ານ. ໂດຍ ແລະກໍຫຼາຍທ່ານກໍໃຫ້ຄວາມສົນໃຈຢູ່ທີ່ແຂວງອຸດົມໄຊ ດ້ານການທ່ອງທ່ຽວນີ້ແຫຼະເປັນຫຼັກ. ທ່ານຮູ້ສຶກແນວໃດວ່າທຸລະກິດຂອງທ່ານດີຂຶ້ນບໍ່ ຫຼັງຈາກທີ່ມີລົດໄຟມານີ້ ມີນັກທ່ອງທ່ຽວເຂົ້າມາຫຼາຍກວ່າແຕ່ກ່ອນບໍ່? ໂດຍ ກໍຮູ້ສຶກວ່າດີຂຶ້ນເຈົ້າ ເພາະມີນັກທ່ອງທ່ຽວທີ່ເຂົ້າມາຫຼາຍກວ່າເກົ່າ. ເຈົ້າ. ໂດຍ ຖືວ່າແຂກຄົນເຮົາກໍເພີ່ມຂຶ້ນ. ໂດຍ. ໂອເຄ ນອກຈາກຫ້ອງປະຊຸມທີ່ເຮົາເຮັດ ຫຼືວ່ານັ້ນ ມີຫຍັງແຜນຫຍັງທີ່ຈະຂະຫຍາຍຕື່ມອີກບໍ່ ສຳລັບຮ້ານອາຫານຂອງພວກເຮົາ ໂດຍສະເພາະຂອດການບໍລິການຈັ່ງຊີ້ເດ ສັງຄົມໃຫ້ການຍອມຮັບເບິດລະບໍ່ ຫຼືວ່າແນວໃດ ເຮົາຈະປັບປຸງຫຍັງຕື່ມເພື່ອໃຫ້ຖືກໃຈລູກຄ້າ? ອໍ ໂຕນີ້ກໍຈະເປັນເລື່ອງການບໍລິການເນາະ. ເຈົ້າ. ການບໍລິການກໍແບບ ພະນັກງານເຮົາກໍຈະມີການຜ່ານການຝຶກມາ ຖືວ່າວ່ອງໄວ ອາຫານກໍຖືວ່າໄວ ຕາມໃຈແບບແຂກ ຖືວ່າການບໍລິການເຮົາກໍຖືວ່າດີ ວ່ອງໄວທັນໃຈແຂກ. ໂດຍ ເຈົ້າຂອງຮ້ານນີ້ເປັນຄົນອຸດົມໄຊ ຫຼືເປັນຄົນທາງໃດນີ້? ຟັງສຽງປາກນີ້ ເປັນຄົນຊຳເໜືອ. ເປັນຄົນຊຳເໜືອ. ໂດຍ. ອຸບຊຳເໜືອກໍໄດ້ບໍ່? ອຸບຊຳເໜືອກໍໄດ້. ເຈົ້າຂອງຮ້ານໃຈດີ ທ່ານຜູ້ຊົມ ຍິ້ມແຍ້ມແຈ່ມໃສ ຄົນຊຳເໜືອເນາະ. ຄົນທຸກພາກກໍໃຈດີເບິດແຫຼະ ແຕ່ວ່າພິເສດກໍຄືເຈົ້າຂອງຮ້ານເພິ່ນວ່າ ເຮົາກໍເປັນຄົນຊຳເໜືອເນາະ. ຖ້າວ່າທ່ານໃດເປັນຄົນຊຳເໜືອບໍ່ ຈັ່ງຊີ້ກໍມາທັກກັນເປັນທຳນອງຊຳເໜືອໄດ້ເນາະ. ເອົາ ທ່ານຜູ້ຊົມ ກໍຄິດວ່າຫຼາຍທ່ານກໍຄົງຈະໃຫ້ຄວາມສົນໃຈ ໂດຍສະເພາະຮ້ານອາຫານເຮືອນຄຳ ຕັ້ງຢູ່ເມືອງໄຊ ແຂວງອຸດົມໄຊເນາະ ຢູ່ໃນຕົວເມືອງນີ້ເລີຍ ແຕ່ວ່າທຳມະຊາດອ້ອມແອ້ມນີ້ກໍເປັນພູເນາະ ສາມາດແນມລົງໄປເຫັນຕົວເມືອງອຸດົມໄຊໄດ້ເລີຍ. ທ່ານໃດທີ່ມາທ່ຽວແຂວງອຸດົມໄຊ ກໍແມ່ນມາແວ່ໄດ້ ກ່ອນຈະໄປຫຼິ້ນໄປທ່ຽວສະຖານທີ່ຕ່າງໆ ຫຼືວ່າໄປທ່ຽວມາແລ້ວ ຢາກມາກິນອາຫານແຊບໆ ຊົມບັນຍາກາດ ຫຼືວ່າມາປະຊຸມຈັ່ງຊີ້ນະ ຈັດຫ້ອງ VIP ຕ່າງໆ ຢ່າລືມມາທີ່ຮ້ານອາຫານເຮືອນຄຳ ເມືອງໄຊ ແຂວງອຸດົມໄຊ. ມື້ນີ້ລາຍການຊີວິດຕິດພັນສັງຄົມ ພ້ອມດ້ວຍຜູ້ຈັດການຮ້ານອາຫານເຮືອນຄຳ ໝົດເວລາແລ້ວ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.